ຂີ່ມານີ້ ໝາໄລ່ນີ້ເປັນຈັກໂຕແລ້ວວະ ສາມສີ່ໂຕນີ້ ເຫັນບໍ່ ມາອີກລະ ມາອີກລະ. ຍຸກນ້ຳມັນແພງຈັ່ງຊີ້ນີ້ ໂຕໃຜໂຕມັນແຫຼະເນາະ. ຂີ່ມານີ້ກະຖືວ່າເປັນການອອກກຳລັງກາຍໄປໃນໂຕ. ຕອນນີ້ກະເປັນເວລາ6 ໂມງເຊົ້າ 6 ໂມງປາຍໜ້ອຍໜຶ່ງ. ນີ້ທຸກຄົນ ໃນຍຸກທີ່ນ້ຳມັນແພງ ເຮົາກະຊິໄດ້ປັບປ່ຽນວິທີການໃຊ້ຊີວິດ ກະຄືຂີ່ລົດຖີບໄປວຽກ. ອີ່ຫຼີ ຂີ່ລົດຖີບໄປວຽກ. ມື້ວານນີ້ນ້ຳມັນປັບຂຶ້ນຢູ່ໃນປະເທດລາວເຮົາ ກະຄືແອັດຊັງທຳມະດານີ້ຈະຢູ່ປະມານ32,000 ແອັດຊັງພິເສດຈະຕົກຢູ່34,000 ແລ້ວກະກາຊວນນີ້ບໍ່ແນ່ໃຈ ແຕ່ວ່າໜ້າຈະສູສີກັນ ກະຄືປັບຂຶ້ນຫຼາຍເລີຍ ປັບຂຶ້ນ5,000 6,000 ເລີຍນະ. ປາ ທຸກຄົນ ລິດໜຶ່ງ30 ປາຍພັນ ໂຄດທີ່ຈະແບບແພງເລີຍ. ເຮົາກະເລີຍວ່າ ຂໍປັບປ່ຽນວິທີການໃຊ້ຊີວິດເນາະ ຂີ່ລົດໄປວຽກ ຂີ່ລົດຖີບໄປວຽກ. ອັນນີ້ເປັນກ່ອງເຂົ້າ ເຮົາກິນຕອນສວຍ ແລ້ວກະໂຕນີ້ເປັນເຄື່ອງເຮັດວຽກຂອງເຮົາ ປະໄວ້ໃນກະເປົານີ້. ມາ ໄປນຳກັນ. ໂອເຄ ມັນກະໄດ້ບັນຍາກາດອີກແບບໜຶ່ງເລີຍ. ດຽວອັດປະຕູກ່ອນ. ມື້ນີ້ອາກາດກະເຢັນດີທຸກຄົນ ອາກາດດີ ຍັງບໍ່ທັນມີແດດເທື່ອ ເພາະວ່າຍັງເຊົ້າຢູ່. ໄປ ຄົນຢູ່ຫ້ອງການນີ້ຄືຊິແປກໃຈເລີຍເນາະ ອ້າວ ຄືວ່າຂີ່ລົດຖີບມາວະ. ເຮົາກະ ວ້າຍ ຍຸກນ້ຳມັນແພງຈັ່ງຊີ້ນີ້ ໂຕໃຜໂຕມັນແຫຼະເນາະ ຊອກຫາວິທີການປະຢັດ ຈັ່ງໃດຊິປະຢັດໄດ້ ເຮົາກະຕ້ອງປະຢັດຕື່ມ. ມື້ໃດອາກາດດີໆ ເຮົາກະຂີ່ລົດຖີບໄປ ແຕ່ມື້ໃດຮ້ອນບໍ ອາກາດຮ້ອນໆ ແດດອອກນີ້ກະ ຈຶ່ງຄ່ອຍວ່າກັນເນາະ. ຕອນນີ້ກະຍັງເຊົ້າຢູ່ເດ ທາງກະຍັງບໍ່ທັນມີໃຜ. ປົກກະຕິນີ້6 ໂມງປາຍເນາະ 6 ໂມງປາຍ 6 ໂມງເຄິ່ງ ຄູບາເພິ່ນກະຊິອອກມາບິນທະບາດແລ້ວ. ກະຖືວ່າໂອເຄທຸກຄົນ ຂີ່ແບບບັນຍາກາດຊິວໆ ແບບເຮົາບໍ່ຕ້ອງເລັ່ງຫຍັງຫຼາຍນະ ຟັງເພງໄປນຳກະຄັກ. ອາກາດເຢັນເວີຍຕອນເຊົ້ານີ້. ຕອນນີ້ເຮົາກະອອກມາຮອດທາງໃຫຍ່ແລ້ວເນາະທຸກຄົນ. ລົດກະຖືວ່າຍັງບໍ່ທັນຫຼາຍ ເພາະວ່າມັນຍັງເຊົ້າຢູ່ເດ. ແຖວນີ້ກະກຳລັງທະຍອຍເປີດຮ້ານ. ໂອ້ ໂຄດຄັກເລີຍ ນີ້ບໍ່ໄດ້ຂີ່ມາການທຸກມື້ເລີຍບໍວະ? ອາກາດກະເປັນໃຈ ລົດກະບໍ່ຫຼາຍ ບໍ່ຕິດເນາະ ແຖມເຮັດໃຫ້ແບບເຮົາໄດ້ອອກກຳລັງກາຍຍາມເຊົ້າອີກຫັ້ນນະ. ຖືວ່າແບບເຮົາໄດ້ຄົບເລີຍ. ແນະນຳເດີທຸກຄົນເດີ ໃນຍຸກທີ່ນ້ຳມັນກຳລັງແພງເນາະ ເຮົາກະເລັກໆນ້ອຍໆ ໃກ້ໆ ກະຂີ່ລົດຖີບໄປກະໄດ້ ຫຼືວ່າຍ່າງ ແຕ່ບ້ານເຮົາມັນບໍ່ເໝາະສົມແກ່ການຍ່າງປານໃດ. ຄັນວ່າ ໂອ້ ມີຄືຢູ່ຕ່າງປະເທດເນາະ ເຮົາຍ່າງໄປວຽກເລີຍໄດ໋ ຄືຢູ່ຍີ່ປຸ່ນບໍ ຢູ່ອາເມລິກາ ຢູ່ ແຖວຢູໂຣບ ມັນຈະເໝາະສົມແກ່ການຍ່າງຫຼາຍກ່ອນ ສະພາບອາກາດແດ່ ບ້ານເມືອງແດ່. ແຕ່ວ່າຢູ່ລາວເຮົາ ເຮົາກະຂີ່ລົດຖີບໄປກະໄດ້ນະ ຫຼືວ່າດຽວນີ້ລົດຈັກໄຟຟ້າກະມາແຮງຄືກັນ ລາຄາກະບໍ່ໄດ້ແພງ ກະພໍເປັນຕາຊື້ ກະພໍເປັນຕາເບິ່ງຢູ່ ປະມານ 10 ປາຍລ້ານ 10 ປາຍລ້ານຂຶ້ນ 5 ລ້ານລົງມາກະມີຄືກັນ ແຕ່ວ່າລາຄາໄຟ ຕ່ວ່າຄຸນນະພາບມັນກະຊິຄືບໍ່ຢາກປານໃດຫັ້ນນະ. ຄັນວ່າຊິເອົາກະໂຕ ເອົາໂຕ 10 ລ້ານຂຶ້ນໄປ. ວ້າ ໂຄດຊິວເລີຍ. ຕອນນີ້ກຳລັງຮອດຫົວຂົວ ສົ້ນຂົວທາດຫຼວງ. ແຕ່ວ່າຂໍ້ຄວນລະວັງໃນການຂີ່ລົດຖີບໄປການ ຫຼືວ່າຂີ່ລົດຖີບອອກທາງໃຫຍ່ ກໍຄືເຮົາບໍ່ມີແວ່ນທາງຫຼັງເດ້. ເຮົາບໍ່ມີແວ່ນເບິ່ງທາງຫຼັງ ກໍຄືເຮົາຕ້ອງໄດ້ລະມັດລະວັງເປັນພິເສດເນາະ ວ່າລົດໃຫຍ່ລົດຈັກເຂົາກະຂີ່ມາໄວ. ຄັນວ່າມີຊ່ອງທາງຂີ່ສຳລັບລົດຖີບກໍຄືຊິດີເນາະ ສຳລັບສະເພາະລົດຈັກ ຫຼືວ່າລົດຖີບຕ່າງຫາກເດ້ ຕອນນັ້ນກໍຄືຊິຄັກ. ເວົ້າເລື່ອງນ້ຳມັນເນາະທຸກຄົນ ມື້ນີ້ ມື້ວານນີ້ຊະດອກ ແອັດຊັງປັບຂຶ້ນ 5,000 ປາຍ ກະຊວນກະປັບຂຶ້ນ 6,000 ປາຍ. ຕ້າຄິດວ່າໜ້າຈະເປັນການປັບຂຶ້ນທີ່ຫຼາຍທີ່ສຸດໃນຮອບຫຼາຍປີເລີຍແຫຼະ ຕັ້ງແຕ່ໂຄວິດມາ. ໂຄວິດຊ່ວງນັ້ນກໍປັບຂຶ້ນຫຼາຍຄືກັນ ແຕ່ວ່າໜ້າຈະຍັງບໍ່ທັນຫຼາຍປານນີ້ຫັ້ນນະ. ມັນປັບຂຶ້ນບາດດຽວ 6,000 5,000 ວ້າ ສຳລັບຄົນທີ່ແບບຫາເຊົ້າກິນຄ່ຳ ທີ່ຕ້ອງໃຊ້ລົດໃຊ້ຖະໜົນເນາະ ມັນກະຊິມີຜົນກະທົບເດ້. ຖ້າວ່ານ້ຳມັນຂຶ້ນ ທຸກຢ່າງກໍຕ້ອງຂຶ້ນນຳ ແນ່ນອນເລີຍແຫຼະ. ສິນຄ້າ ພວກລາຄາສິນຄ້າ ສິນຄ້າອັນບໍລິໂພກ ເກືອບວ່າທຸກຢ່າງເນາະ ຕ້ອງມີການປັບຂຶ້ນໄປ ເພາະວ່າມັນຂຶ້ນມີການຂົນສົ່ງເດ້ ຕົ້ນທຶນທຸກຢ່າງມັນຕ້ອງມີການຂົນສົ່ງເນາະ. ຕອນນີ້ປ້ຳ ປຕທ ທາດຫຼວງກໍຍັງບໍ່ທັນເປີດເທື່ອ. ອັນນີ້ເຮົາຮອດສີ່ແຍກໄຟແດງທາດຫຼວງແລ້ວເນາະທຸກຄົນ. ນີ້ບັນຍາກາດຕອນເຊົ້າຢູ່ນະຄອນຫຼວງວຽງຈັນກໍຊິປະມານນີ້. ອັນນີ້ເພິ່ນໜ້າຈະກຳລັງແປງຮ່ອງໃໝ່ຕິບໍ ຮ່ອງລະບາຍນ້ຳ ໃຫ້ນ້ຳມັນມີການລະບາຍດີຂຶ້ນ. ແຕ່ວ່າຕອນແລງລົດໂຄດຕິດເລີຍເດ້ ເພາະວ່າມັນທ່ຽວໄດ້ແຕ່ເລນດຽວເດ້ ປົກກະຕິສອງເລນເນາະ. ນີ້ເລນລົດຈັກ ອາດຈະແປງຊ້າໜ້ອຍໜຶ່ງ ແຕ່ເຜື່ອໄວ້ຍາມຝົນ. ຕ້າກໍຊິລັດມາຢູ່ທາງຫຼັງຂອງພະທາດຫຼວງ. ນີ້ ເມື່ອຍໜ້ອຍໜຶ່ງເນາະ ເຮົາກະກຽມເຄື່ອງມາພ້ອມມາເດ້ ແລ້ວກະຊິໄປຮອດແລ້ວເຮົາກະອາບນ້ຳຢູ່ຫ້ອງການ ເພາະວ່າຢູ່ຫ້ອງການເຮົາມີຫ້ອງອາບນ້ຳເນາະທຸກຄົນ. ເຮີ້ຍ ເຈົ້າຊິມາໄລ່ຂ້ອຍບໍ່ໄດ້ເດ້. ເຈີເພື່ອນມິດສະຫາຍທັກທາຍຕອນເຊົ້າ. ແນະນຳວ່າໃຫ້ອອກມາອາວເຊົ້າໆໜ້ອຍໜຶ່ງ ເຮົາຈຶ່ງມີເວລາ ແລ້ວກະບໍ່ໄດ້ມີຄວາມແບບເລັ່ງລີບຫຍັງຫຼາຍນະ. ນີ້ ອັນນີ້ເປັນທາງຫຼັງຂອງພະທາດຫຼວງວຽງຈັນ. ທາງໜ້າຈະຢູ່ຟາກພຸ້ນ. ແລະ ອີກຢ່າງໜຶ່ງເນາະທຸກຄົນ, ສິ່ງທີ່ອັນຕ້າສັງເກດໄດ້ ຫຼືວ່າແບບຂໍ້ຄວນລະວັງວ່າຊັ້ນຊະ ກໍຄືໝາຂີ່ມານີ້ ໝາໄລ່ນີ້ເປັນຈັກໂຕແລ້ວວະ? ສາມສີ່ໂຕນີ້ ເຫັນບໍ່? ມາອີກລະ ມາອີກລະ. ວ້າ ໝານຄັກຂະໜາດເລີຍ. ອັນນີ້ກໍເປັນຂໍ້ຄວນລະວັງຄືກັນເລີຍ. ນີ້ເຫັນບໍ່? ມາອີກລະ ນີ້ມາອີກລະ. ໂອ້ ນີ້ ບໍ່ເປັນຫຍັງຕິ ບໍ່ໄລ່ຕິໝໍນີ້. ຂີ່ລົດຈັກກໍຍັງພໍວ່າໄຄເນາະ ມັນຊິບໍ່ໄລ່ຫຼາຍນະ, ແຕ່ວ່າຂີ່ລົດຖີບນີ້ຕິ. ເບິ່ງທາງໜ້າມີສາມດ່ານ. ໂຕນີ້ ໂອ້ ບໍ່ໄລ່ ນີ້ນະ. ທຸກຄົນ ຂີ່ໄປຂີ່ມາກະຊິຮອດຫ້ອງການແລ້ວເດ້ ແປັບດຽວເນາະ ໜ້າຈະໃຊ້ເວລາ ຄັນວ່າຮອດຫ້ອງການອີ່ຫຼີກະ 20 ນາທີ 20 ນາທີປາຍໜ້ອຍໜຶ່ງ. ອັນນີ້ຕ້າຂີ່ແບບຊິວໆ ບໍ່ໄດ້ເລັ່ງຫຍັງ ແຕ່ວ່າເຮົາຕັ້ງໃຈຂີ່ແບບໄປນະ ໜ້າຈະປະມານ 15 ນາທີ. ຂ້າງໆນີ້ກໍເປັນເດີ່ນພະທາດຫຼວງເນາະ. ຕອນແລງນີ້ຄົນມາແລ່ນບັກຫຼາຍ. ດຽວເບິ່ງຕອນແລງເດີ ຄັນວ່າມີເວລາວ່າງຊິມາຖ່າຍບັນຍາກາດຕອນແລງຢູ່ເດີ່ນພະທາດຫຼວງໃຫ້ທຸກຄົນໄດ້ເບິ່ງ. ຄົນຫຼາຍອີ່ຫຼີ ແບບຄົນມາແລ່ນ ມາອອກກຳລັງກາຍ ມາເຮັດກິດຈະກຳຕ່າງໆເນາະ ເອົາດໍ ຄຶກຄື້ນຄຶກຄັກ. ຕອນເຊົ້າກໍມີຄົນມາປັ່ນລົດຖີບຄືກັນ ມາຍ່າງເນາະ. ສ່ວນຫຼາຍຊິເປັນຜູ້ໃຫຍ່ ແບບເພິ່ນບໍ່ໄດ້ໄປວຽກ ຫຼືວ່າບຳນານ ຫຼືວ່າໄປວຽກສວຍ ກໍຊິມາແລ່ນອອກກຳລັງກາຍ. ໂອເຄທຸກຄົນ ກໍຖືວ່າເຮົາຮອດຈຸດໝາຍປາຍທາງເນາະ ຮອດຫ້ອງການເຮົາລະ ເພາະວ່າທາງໃນມັນຖ່າຍບໍ່ໄດ້. ກໍຖືວ່າ EP ນີ້ກະຊິວໆ ຂີ່ລົດຖີບໄປວຽກເນາະ ທ່າມບັນຍາກາດນ້ຳມັນແພງ. ໂອເຄ ເຈີກັນ EP ໜ້າ.